ສະບາຍດີ ພົບກັນອີກແລ້ວກັບທີມງານ ພິກກີທູ ແຊນແນວ. ມື້ນີ້ຈະພາມາສອນວິທີພິມດີດທີ່ຖືກຕ້ອງ ມີການຕັ້ງມືເນາະ. ເພາະເຮົາ ຄີບອດທົ່ວໄປ ຫຼືເຂົາເອີ້ນວ່າ ຄິວເວີຕີ້ຄີບອດເນາະ, ຄິວເວີຕີ້ຄີບອດຈະເປັນລັກສະນະນີ້ເນາະ, ເປັນຄີບອດຄອມທົ່ວໄປແຫຼະ. ໃນນີ້ເນາະ ປຸ່ມໂຕ F ແລະ ໂຕ J ມັນຈະມີຕຸ່ມຢູ່ນີ້, ຢູ່ໂຕ J ມັນກໍຈະມີຕຸ່ມຢູ່ນີ້ ເພື່ອໃຫ້ເຮົາວາງນິ້ວຊີ້ຂອງແຕ່ລະມືຢູ່ນີ້ເນາະ. ຍົກຕົວຢ່າງວ່າໂຕ J ມີປຸ່ມນີ້ ເຮົາກໍວາງນິ້ວຊີ້ເບື້ອງຂວາໃສ່ນີ້, ນິ້ວກາງເນາະໃສ່ໂຕ K, ນິ້ວນາງໃສ່ໂຕ L, ນິ້ວກ້ອຍໃສ່ ບໍ່ແນ່ໃຈວ່າຫຍັງ ສອງຈ້ຳເນາະ. ແລ້ວເບື້ອງຂວາເນາະ ໂຕ F ເຮົາຈະໃສ່ນິ້ວຊີ້ຢູ່ໂຕ F ເນຍ ມັນຈະມີຕຸ່ມຢູ່ນີ້ເນາະ. ທຸກຄົນທີ່ວ່າມີຄອມລອງໄປບາຍໆເບິ່ງເນາະ, ຢູ່ນີ້ມັນຈະມີຕຸ່ມ ແລ້ວເຮົາວາງມືໃສ່ນີ້ເນາະ. ນິ້ວກາງເບື້ອງຊ້າຍກໍໃສ່ຢູ່ບ່ອນໂຕ D, ນິ້ວນາງເບື້ອງຊ້າຍກໍໃສ່ບ່ອນໂຕ H ແລະ ນິ້ວກ້ອຍເບື້ອງຊ້າຍໃສ່ບ່ອນໂຕ A ເນາະ. ດຽວຊິວາງໃຫ້ເບິ່ງເດີ. ວາງຊີ້ເນາະ, ຈະວາງຕາມທີ່ບອກເມື່ອກີ້ເລີຍເນາະ, ຄືນິ້ວນີ້ວາງນີ້ ນິ້ວນີ້ວາງນີ້ ວາງນີ້ ວາງນີ້ ຊີ້ ຕາມລຳດັບເນາະ ຊີ້. ແຕ່ວ່າມືຊ້າຍກັບມືຂວາເຮົາຈະຢູ່ໃນຕຳແໜ່ງທີ່ວ່າລຽນກັນເລີຍ. ນິ້ວໂປ້ສອງມືເອົາໄວ້ໃສ່ຢູ່ສະເປສເນາະ. ບັດນີ້ເນາະ ກ້າວເຂົ້າສູ່ເນື້ອໃນຂອງເຮົາເນາະ, ຍົກຕົວຢ່າງໃຫ້ເບິ່ງມື້ນີ້ ມື້ນີ້ແມ່ ມັນຫຼັກການວາງມື ມັນຈະມີການໃສ່ຄີບອດ ໃສ່ມືຢູ່ໃນອັນແຖວເທິງເນາະ. ອັນນີ້ອາດຈະເອີ້ນວ່າເປັນແຖວເທິງກໍໄດ້. ໂຕນີ້ຈະເປັນແຖວກາງເນາະ, ແຖວທີ່ວ່ານິ້ວມືເຮົາຈະຕັ້ງຢູ່ ແລະ ອັນນີ້ເອີ້ນແຖວລຸ່ມເນາະ. ແລະ ອັນນີ້ເປັນບັນດາຕົວເລກຫັ້ນເນາະ. ແລະ ໃນຄລິບໜ້າເຮົາອາດຈະມາສອນລາຍລະອຽດເພີ່ມຕື່ມວ່າເຮົາຈະຍື່ນິ້ວໄປຫາແຕ່ລະອັນຄີຈັ່ງໃດຢູ່ໃນອັນຄີບອດ. ອັນນັ້ນແມ່ນການວາງມືຄ່າວໆເນາະ. ຢ່າລືມກົດໄລ ກົດແຊ ແລ້ວກະກົດ Subscribe ພິກກີທູ ແຊນແນວເດີ. ຂອບໃຈຫຼາຍໆ.